ໂຄງການກໍ່ສ້າງຊົນລະປະທານຂະໜາດນ້ອຍບ້ານໜອງສະໂນ ເມືອງລະ ແຂວງສາລະວັນ ພາຍຫຼັງໄດ້ມີການສຳຫຼວດມາແຕ່ຕົ້ນເດືອນກໍລະກົດ 2012 ເປັນຕົ້ນມາ ແລະ ໄດ້ຮັບການລົງມືກໍ່ສ້າງໃນເດືອນມີນາ 2013 ແລະ ສຳເລັດໃນຕົ້ນເດືອນພຶດສະພາ 2013 ໂດຍແມ່ນທຶນສົມທົບຂອງໂຄງການສົ່ງເສີມກະສິກຳ ແລະ ສະຫະກອນ ຈຳນວນ 31 ລ້ານ 7 ແສນກວ່າກີບ, ທຶນຂອງປະຊາຊົນພາຍໃນບ້ານ 1 ລ້ານ 7 ແສນກີບ ແລະ ແຮງງານກໍ່ສ້າງຂອງປະຊາຊົນຈຳນວນ 450 ແຮງງານ, ຄິດເປັນມູນຄ່າການກໍ່ສ້າງທັງໝົດແມ່ນ 32 ລ້ານກວ່າກີບ, ເຊິ່ງເປັນປະເພດຊົນລະປະທານຫີນ, ກໍ່ຝາຍນ້ຳລົ້ນ, ປະກອບມີຫົວງານຄອງເໝືອງ ຍາວ 85 ແມັດ, ສາມາດສະໜອງນ້ຳຫົດເນື້ອທີ່ທຳການຜະລິດໄດ້ທັງໝົດບໍ່ຕ່ຳກວ່າ 15 ເຮັກຕາ. ທົ່ວບ້ານມີເນື້ອທີ່ຕົ້ນຕໍທັງໝົດ 28.49 ເຮັກຕາ, ເນື້ອທີ່ກະສິກຳຖາວອນແມ່ນ 28.49 ເຮັກຕາ ແລະ ມີ 65 ຄອບຄົວ 47 ຫຼັງຄາເຮືອນ. ອາຊີບສ່ວນໃຫຍ່ແມ່ນເຮັດນາ. ໃຫ້ກຽດກ່າວມອບຂອງທ່ານ ຈິດປະສົງ ຈະລັດ ຕາງໜ້າໃຫ້ກົມສົ່ງເສີມ ແລະ ສະຫະກອນ, ກ່າວຮັບຂອງທ່ານ ວັນນະລັກ ຫຼ້າຫຼ່ຽມທະວີໄຊ ຮອງເຈົ້າເມືອງເມືອງສາລະວັນ. ເຂົ້າຮ່ວມມີ ດຣ. ບຸນຫຼອດ ຈັນທະຈອນ ຮອງຫົວໜ້າພະແນກກະສິກຳປ່າໄມ້ແຂວງ, ມີບັນດາທ່ານຫົວໜ້າຫ້ອງການກະສິກຳປ່າໄມ້ເມືອງສາລະວັນ, ກຸ່ມບ້ານ, ປະຊາຊົນພາຍໃນບ້ານເຂົ້າຮ່ວມເປັນສັກຂີພິຍານຢ່າງຫຼວງຫຼາຍ. ເຊິ່ງໃນໂອກາດນີ້ ທ່ານຮອງຫົວໜ້າພະແນກກະສິກຳປ່າໄມ້ແຂວງສາລະວັນ ກໍໄດ້ເນັ້ນໃຫ້ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ຕ້ອງໄດ້ເປັນເຈົ້າການໃນການນຳໃຊ້ ແລະ ປົກປັກຮັກສາຢ່າງຖືກຕ້ອງ ແລະ ເກີດປະໂຫຍດຢ່າງຍາວນານ.